ສະບາຍດີເຈົ້າທ່ານຜູ້ຊົມ. ເຈົ້າ, ແອດມິນເຊື່ອໝັ້ນວ່າທ່ານຜູ້ຊົມຫຼາຍໆທ່ານຄົງຊິຮັບຮູ້ແລ້ວກ່ຽວກັບຂ່າວໆຂອງທາງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ວ່າເພິ່ນໄດ້ໄຂຂຶ້ນຢ່າງສະຫງ່າຜ່າເຜີຍໃນມື້ວັນທີ 6 ມັງກອນ 2026 ມື້ວານນີ້ເນາະເຈົ້າ ທີ່ຜ່ານມາ. ຖືວ່າກຳນົດເວລາ 3 ມື້ດ້ວຍກັນໃນການຈັດກອງປະຊຸມ. ນີ້ຖືວ່າເປັນບາດກ້າວໜຶ່ງ ປະເທດຊາດເຮົາຈະພັດທະນາໄປໃນທິດທາງໃດ ຈະເປັນແນວໃດນັ້ນ ກໍແມ່ນຝາກຄວາມຫວັງໄວ້ກັບຜູ້ຫຼັກຜູ້ໃຫຍ່ ຜູ້ທີ່ໄດ້ເຂົ້າມາບໍລິຫານປະເທດຊາດເນາະເຈົ້າທ່ານຜູ້ຊົມ. ຂໍເອົາໃຈຊ່ວຍ ແລະ ກໍເປັນກຳລັງໃຈ ຂໍໃຫ້ພັດທະນາປະເທດຊາດໃຫ້ຈະເລີນກ້າວໜ້າໄປຢ່າງບໍ່ຢຸດຢັ້ງ. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໄດ້ໄຂຂຶ້ນຢ່າງເປັນທາງການ ໃນຕອນເຊົ້າຂອງມື້ວັນທີ 6 ມັງກອນ 2026 ແລະ ຈະດຳເນີນໄປຈົນຮອດວັນທີ 8 ມັງກອນ 2026 ຢູ່ນະຄອນຫຼວງວຽງຈັນ ພາຍໃຕ້ຄຳຂວັນ ຍົກສູງບົດບາດການນຳພາທີ່ເຂັ້ມແຂງຂອງພັກ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ, ກ້າວຂຶ້ນສູ່ສັງຄົມນິຍົມ, ໂດຍມີສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ປະທານປະເທດ, ມີກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ກຳມະການສູນກາງພັກ, ນັກປະຕິວັດອາວຸໂສ, ວີລະຊົນແຫ່ງຊາດ ພ້ອມດ້ວຍບັນດາສະມາຊິກພັກສົມບູນທັງໝົດ 834 ສະຫາຍ, ໃນນັ້ນມີຍິງ 123 ສະຫາຍ ທີ່ເປັນຕົວແທນໃຫ້ແກ່ສະມາຊິກພັກທົ່ວປະເທດ 421,865 ສະຫາຍ. ເຊິ່ງຜູ້ແທນກອງປະຊຸມໃຫຍ່ແມ່ນຮັບປະກັນທາງດ້ານໂຄງປະກອບ, ມີຄຸນນະພາບ, ມີມາດຕະຖານ ແລະ ເງື່ອນໄຂຖືກຕ້ອງຄົບຖ້ວນ, ເປັນຕົວແທນຂອງບັນດາຊັ້ນຄົນ, ຊົນເຜົ່າ, ເພດ, ໄວ ແລະ ກໍໄດ້ຜ່ານການເລືອກຕັ້ງຈາກກອງປະຊຸມໃຫຍ່ອົງຄະນະພັກ, ກະຊວງ, ອົງການທຽບເທົ່າກະຊວງ ແລະ ທ້ອງຖິ່ນໃນຂອບເຂດທົ່ວປະເທດ. ໃນໂອກາດນີ້ ສະຫາຍ ທອງລຸນ ສີສຸລິດ ກໍໄດ້ກ່າວສຸນທອນພົດໄຂກອງປະຊຸມຢ່າງເປັນທາງການ, ເຊິ່ງມີບາງເນື້ອໃນສຳຄັນວ່າ ກອງປະຊຸມໃຫຍ່ຄັ້ງທີ 12 ຂອງພັກຄັ້ງນີ້ ຖືວ່າດຳເນີນພາຍໃຕ້ຄຳຂວັນ ຍົກສູງບົດບາດການນຳພາທີ່ເຂັ້ມແຂງຂອງພັກ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ, ກ້າວຂຶ້ນສູ່ສັງຄົມນິຍົມ, ເປັນເຫດການການເມືອງທີ່ສຳຄັນໜຶ່ງຂອງພັກຂອງຊາດ, ເຊິ່ງຈະໄດ້ທົບທວນຄືນຜົນຂອງການຜັນຂະຫຍາຍມະຕິຂອງກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ກຳນົດແນວທາງນະໂຍບາຍ ແລະ ແຜນປະຕິບັດວຽກງານຂອງພັກ ແລະ ຂອງປະເທດໃນ 5 ປີຕໍ່ໜ້າ ແລະ ອາດຈະໄດ້ກຳນົດວິໄສທັດຍາວໄປກວ່ານັ້ນ ເພື່ອວ່າຈະສືບຕໍ່ຍູ້ແຮງການຜັນຂະຫຍາຍແນວທາງການປ່ຽນແປງໃໝ່ຂອງພັກສູ່ລວງເລິກຕໍ່ໆໄປ. ພ້ອມທັງຈະໄດ້ພິຈາລະນາ ແລະ ຮັບຮອງເອົາໂຄງການການເມືອງຂອງພັກສະບັບທີ 3 ເຊິ່ງຈະໄດ້ຢືນຢັນ ແລະ ກຳນົດຈຸດໝາຍເສັ້ນທາງກ້າວເດີນຂອງປະເທດຊາດຮອດປີ 2055 ເພື່ອສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ ກ້າວເຂົ້າສູ່ຈຸດໝາຍປາຍທາງຂອງການປະຕິວັດ. ພ້ອມນີ້ຍັງໄດ້ພ້ອມກັນພິຈາລະນາຮັບຮອງເອົາຮ່າງລາຍງານການເມືອງ ແລະ ຮ່າງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ເຊິ່ງຈະ ນອກຈາກການຕີລາຄາຜົນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຂອງຜູ້ແທນທົ່ວປະເທດຄັ້ງທີ 11 ຂອງພັກ ແລະ ແຜນພັດທະນາສະບັບທີ 9 ແລ້ວນັ້ນ, ເພິ່ນຍັງຈະໄດ້ວາງແນວທາງແຜນນະໂຍບາຍວິໄສທັດຮອດປີ 2055, ຍຸດທະສາດພັດທະນາ 10 ປີ ໃນປີ 2026 ເຖິງປີ 2035 ແລະ ແຜນພັດທະນາເສດຖະກິດສັງຄົມ 5 ປີ 2026 ເຖິງປີ 2030 ເພື່ອຜັນຂະຫຍາຍໂຄງການ ແລະ ການເມືອງຂອງພັກໃຫ້ເປັນອັນລະອຽດຕື່ມອີກ. ນອກນັ້ນຍັງໄດ້ພິຈາລະນາ ແລະ ຮັບຮອງເອົາຮ່າງກົດລະບຽບສະບັບປັບປຸງຂອງພັກ ແນໃສ່ສ້າງພັກໃຫ້ນັບມື້ເຕີບໃຫຍ່, ປອດໃສ, ເຂັ້ມແຂງ ແລະ ໜັກແໜ້ນ, ຍົກສູງບົດບາດການນຳພາທີ່ເຂັ້ມແຂງ, ກ້າວຂຶ້ນເຮັດລ່ອນໜ້າທີ່ພາລະກິດ, ພາລະກຳປະຫວັດສາດອັນມີກຽດສະຫງ່າຂອງຕົນໃນໄລຍະໃໝ່. ອັນທີ່ສຳຄັນ, ກອງປະຊຸມໃຫຍ່ແມ່ນຈະໄດ້ດຳເນີນການເລືອກຕັ້ງເອົາຄະນະບໍລິຫານງານສູນກາງພັກສະໄໝທີ 12 ທີ່ສະແດງອອກເຖິງຄວາມສາມັກຄີເປັນຈິດໜຶ່ງໃຈດຽວຂອງທົ່ວພັກ, ຮັບປະກັນລັກສະນະສືບທອດປ່ຽນແປງແທນ ແລະ ເຮັດ ໃຫ້ທັນແຖວການນຳຂັ້ນຍຸດທະສາດຂອງສູນກາງພັກ ນັບມື້ນັບໜຸ່ມແໜ້ນ, ເຕັມໄປດ້ວຍສະຕິປັນຍາ, ຄວາມຊື່ສັດ, ບໍລິສຸດຜຸດຜ່ອງ ແລະ ຈົງຮັກພັກດີຕໍ່ອຸດົມການຂອງພັກ ກໍຄືເສັ້ນທາງກ້າວເດີນຂອງປະເທດຊາດ. ສາມາດແບກຫາບພາລະໜ້າທີ່ອັນໜັກໜ່ວງທີ່ພັກ ແລະ ປະຊາຊົນໄດ້ມອບໝາຍໃຫ້. ນອກຈາກນັ້ນ, ສະຫາຍ ທອງລຸນ ສີສຸລິດ ຍັງໄດ້ສະແດງຄວາມເຊື່ອໝັ້ນ ແລະ ຫວັງຢ່າງຍິ່ງວ່າ ບັນດາສະຫາຍຜູ້ແທນກອງປະຊຸມໃຫຍ່ຈະເຊີດຊູຄວາມຮັບຜິດຊອບການເມືອງໃຫ້ສູງຂຶ້ນ, ເສີມຂະຫຍາຍປະຊາທິປະໄຕຢ່າງແຂງແຮງ, ສຸມຈິດສຸມໃຈ ແລະ ສະຕິປັນຍາເຂົ້າໃນການຄົ້ນຄວ້າ, ຄິດງຳ ແລະ ປະກອບຄຳຄິດຄຳເຫັນ ເພື່ອປັບປຸງບູລະນະແນວທາງແຜນນະໂຍບາຍໃຫ້ຖືກຕ້ອງ, ສອດຄ່ອງ ແລະ ແທດກັບຄວາມເປັນຈິງ, ຕົກລົງບັນຫາຕ່າງໆທີ່ກອງປະຊຸມຍົກຂຶ້ນດ້ວຍມານະຈິດປະຕິວັດ, ບຸກເຮັດໃຫ້ກອງປະຊຸມໃຫຍ່ບັນລຸຜົນສຳເລັດຕາມຈຸດປະສົງ ແລະ ລະດັບຄາດໝາຍທີ່ໄດ້ວາງໄວ້ທຸກປະການ. ອຸດົມການອັນບໍລິສຸດຜຸດຜ່ອງຢ່າງສະເໝີຕົ້ນສະເໝີປາຍຂອງພັກຕະຫຼອດໄລຍະ 70 ປີນັ້ນ ແມ່ນຍາມໃດກໍຈົງຮັກພັກດີຕໍ່ຜົນປະໂຫຍດອັນເປັນພື້ນຖານຂອງປະຊາຊົນ ຊາວຜູ້ອອກແຮງງານລາວບັນດາເຜົ່າ. ພັກບໍ່ມີຜົນປະໂຫຍດອື່ນໃດ ນອກຈາກເຮັດທຸກສິ່ງທຸກຢ່າງເພື່ອຄວາມເປັນເອກະລາດ ແລະ ຄວາມຈະເລີນຮຸ່ງເຮືອງຂອງປະເທດຊາດ, ເພື່ອຄວາມເປັນອິດສະຫຼະພາບ, ຄວາມຮົ່ມເຢັນເປັນສຸກຂອງປະຊາຊົນລາວທຸກທົ່ວໜ້າ. ນັບຕັ້ງແຕ່ມື້ສ້າງຕັ້ງຂຶ້ນ, ພັກເຮົາແມ່ນໄດ້ຍຶດໝັ້ນໃນສິ່ງທີ່ພັກຢືນຢັນມາແຕ່ຫົວທີວ່າ ລັກສະນະຂອງການປະຕິວັດຢູ່ປະເທດເຮົາແມ່ນການປະຕິວັດຊາດປະຊາທິປະໄຕ ພາຍໃຕ້ການນຳພາຂອງພັກ ຂອງຊົນຊັ້ນກຳມະກອນ ແລະ ຈຸດປະສົງສຸດທ້າຍບໍ່ແມ່ນຢຸດຢູ່ໃນການໄດ້ມາເຊິ່ງເອກະລາດແຫ່ງຊາດ ແລະ ຄວາມເປັນປະຊາທິປະໄຕແບບໃໝ່ເທົ່ານັ້ນ, ຫາກຍັງຕ້ອງນຳພາປະເທດຊາດກ້າວຂຶ້ນສູ່ສັງຄົມນິຍົມ. ຈຸດໝາຍດັ່ງກ່າວແມ່ນເສັ້ນທາງທີ່ຕ້ອງເປັນໄປຂອງການປະຕິວັດຢູ່ປະເທດເຮົາ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ. ເຮົາມາເບິ່ງກ່ຽວກັບທາງລັດຖະບານນີ້ ເພິ່ນໄດ້ມີການສຸມໃສ່ປະຕິບັດມາດຕະການຕ່າງໆ ເພື່ອຟື້ນຟູເສດຖະກິດ. ໂດຍໄລຍະ 5 ປີທີ່ຜ່ານມາ, ລັດຖະບານແມ່ນວ່າໄດ້ສຸມໃສ່ປະຕິບັດມາດຕະການຕ່າງໆ ເພື່ອຟື້ນຟູເສດຖະກິດ, ໂດຍສຸມໃສ່ຊຸກຍູ້ການຜະລິດ ແລະ ການບໍລິການໃຫ້ສືບຕໍ່ຂະຫຍາຍຕົວຢ່າງຕໍ່ເນື່ອງ, ເປັນຕົ້ນແມ່ນການເປີດປະເທດຄືນໃໝ່ພາຍຫຼັງການລະບາດຂອງພະຍາດໂຄວິດ-19, ການຊຸກຍູ້ສົ່ງເສີມການຜະລິດເພື່ອທົດແທນການນຳເຂົ້າ ແລະ ສົ່ງອອກ, ຕິດພັນກັບການປ່ອຍສິນເຊື່ອເພື່ອຟື້ນຟູເສດຖະກິດ, ການປະຕິບັດໂຄງການທົດລອງແຮ່ທາດ, ການສົ່ງເສີມການທ່ອງທ່ຽວ, ການປັບປຸງການບໍລິການຂົນສົ່ງພາຍໃນຕ່າງປະເທດ ແລະ ອື່ນໆ, ເຮັດໃຫ້ເສດຖະກິດສືບຕໍ່ຂະຫຍາຍຕົວຢ່າງຕໍ່ເນື່ອງ. ສະຫາຍ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີ ໄດ້ໃຫ້ຮູ້ໃນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ໃນວັນທີ 6 ມັງກອນ 2026 ນີ້ວ່າ, ຜ່ານການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມໄລຍະ 5 ປີຜ່ານມານີ້, ລັດຖະບານແມ່ນໄດ້ສຸມໃສ່ຈັດຕັ້ງປະຕິບັດມາດຕະການຕ່າງໆ ເຮັດໃຫ້ເສດຖະກິດສືບຕໍ່ຂະຫຍາຍຕົວຢ່າງຕໍ່ເນື່ອງ, ລວມຍອດຜະລິດຕະພັນພາຍໃນ GDP ຂະຫຍາຍຕົວສະເລ່ຍໃນລະດັບ 4.24%, ເຊິ່ງບັນລຸຄາດໝາຍທີ່ວາງໄວ້ 4% ຂຶ້ນໄປ. GDP ຕໍ່ຫົວຄົນບັນລຸໄດ້ເຖິງ 2,138 ໂດລາສະຫະລັດ, ແຜນການ 2,888 ໂດລາສະຫະລັດ ແລະ GNI ຕໍ່ຫົວຄົນບັນລຸໄດ້ 1,985 ໂດລາສະຫະລັດ, ແຜນການ 2,280 ໂດລາສະຫະລັດ. ໃນນີ້ ຂະແໜງກະສິກຳຂະຫຍາຍຕົວສະເລ່ຍ 2.9%, ກວມເອົາ 19.4% ຂອງ GDP, ສ່ວນແຜນການຂະຫຍາຍຕົວ 2.5% ແລະ ກວມ 15.3%. ຂະແໜງອຸດສາຫະກຳຂະຫຍາຍຕົວສະເລ່ຍ 4.7%, ກວມເອົາ 32.5%, ແຜນການຂະຫຍາຍຕົວ 4.1% ແລະ ກວມ 32.3%. ຂະແໜງບໍລິການຂະຫຍາຍຕົວສະເລ່ຍ 4.5%, ກວມ 36.6%, ສ່ວນແຜນການຂະຫຍາຍຕົວ 6% ແລະ ກວມເອົາ 41.3%. ຂະແໜງພາສີອາກອນຜະລິດຕະພັນຂະຫຍາຍຕົວສະເລ່ຍ 3.8%, ກວມ 11.5% ຂອງ GDP, ແຜນການ 5.8% ແລະ ກວມ 11.7% ຂອງ GDP. ທາງດ້ານການຜະລິດ ແລະ ການບໍລິການ ມີການຂະຫຍາຍຕົວດີ. ຜົນເດັ່ນແມ່ນການຜະລິດເຂົ້າປະຕິບັດໄດ້ 18.9 ລ້ານໂຕນ, ສະເລ່ຍຢູ່ທີ່ 3.7 ລ້ານໂຕນຕໍ່ປີ, ແຜນການແມ່ນ 3.5 ຫາ 4 ລ້ານໂຕນຕໍ່ປີ. ຜະລິດພືດເປັນສິນຄ້າໄດ້ 9.5 ລ້ານໂຕນຕໍ່ປີ, ແຜນການແມ່ນ 7.4 ລ້ານໂຕນຕໍ່ປີ. ການຜະລິດເຂົ້າ, ຊີ້ນ, ໄຂ່ ແລະ ປາ ສາມາດຕອບສະໜອງຕາມຄວາມຮຽກຮ້ອງຕ້ອງການຂອງຕະຫຼາດພາຍໃນໄດ້ໂດຍພື້ນຖານ ແລະ ສົ່ງອອກຜະລິດຕະພັນກະສິກຳປ່າໄມ້ໄດ້ 7.8 ຕື້ໂດລາສະຫະລັດ, ສະເລ່ຍ 1.5 ຕື້ໂດລາສະຫະລັດຕໍ່ປີ, ເກີນຄາດໝາຍ 31.49%, ແຜນແມ່ນ 1.2 ຕື້ໂດລາສະຫະລັດ. ສຳລັບມູນຄ່າການຜະລິດກະແສພະລັງງານໄຟຟ້າໄດ້ 262,848.19 ຕື້ກີບ, ເທົ່າກັບ 186.58% ຂອງແຜນ, ແຜນການແມ່ນ 140,879.6 ຕື້ກີບ, ເພີ່ມຂຶ້ນສະເລ່ຍຢູ່ທີ່ 26.96% ຕໍ່ປີ. ສ່ວນມູນຄ່າການຜະລິດແຮ່ທາດແມ່ນ 179,755.35 ຕື້ກີບ, ບັນລຸໄດ້ 320.36% ຂອງແຜນ. ແຜນການແມ່ນ 56,111 ຕື້ກີບ ຫຼືວ່າເພີ່ມຂຶ້ນສະເລ່ຍຢູ່ທີ່ 39.26% ຕໍ່ປີ. ມູນຄ່າການຈະລາຈອນສິນຄ້າໄດ້ 410,269.82 ຕື້ກີບ, ເທົ່າກັບ 96.71% ຂອງແຜນການ. ແຜນການແມ່ນ 424,227.52 ຕື້ກີບ, ເພີ່ມຂຶ້ນສະເລ່ຍຢູ່ທີ່ 9.97% ຕໍ່ປີ, ສາມາດຂົນສົ່ງສິນຄ້າໄດ້ 60.32 ລ້ານໂຕນ, ເພີ່ມຂຶ້ນສະເລ່ຍຢູ່ທີ່ 19.26% ຕໍ່ປີ ແລະ ການຂົນສົ່ງໂດຍສານສາມາດບັນລຸໄດ້ 484.7 ລ້ານເທື່ອຄົນ, ເພີ່ມຂຶ້ນສະເລ່ຍຢູ່ທີ່ 6.15% ຕໍ່ປີ. ທາງດ້ານການຄ້າກັບຕ່າງປະເທດ ມີມູນຄ່າການຄ້າທັງໝົດແມ່ນ 84.4 ຕື້ໂດລາສະຫະລັດ, ເທົ່າກັບ 119% ຂອງແຜນ, ແຜນການແມ່ນ 70.9 ຕື້ໂດລາສະຫະລັດ. ໃນນີ້ ມູນຄ່າສົ່ງອອກ 46.4 ຕື້ໂດລາສະຫະລັດ, ເທົ່າກັບ 122% ຂອງແຜນການ, ເພີ່ມຂຶ້ນສະເລ່ຍຢູ່ທີ່ 15.19% ຕໍ່ປີ ແລະ ມູນຄ່າການນຳເຂົ້າແມ່ນ 37.9 ຕື້ໂດລາສະຫະລັດ, ເທົ່າກັບ 115% ຂອງແຜນ, ເພີ່ມຂຶ້ນສະເລ່ຍຢູ່ທີ່ 13.45% ຕໍ່ປີ ແລະ ເກີນດຸນການຄ້າ 8.4 ຕື້ໂດລາສະຫະລັດ. ສ່ວນວ່າທາງດ້ານການລົງທຶນ ແມ່ນສາມາດລະດົມການລົງທຶນໄດ້ທັງໝົດ 387,372 ຕື້ກີບ, ເທົ່າກັບ 189% ຂອງແຜນ, ແຜນການແມ່ນ 204,599 ຕື້ກີບ. ໃນນີ້ ການລົງທຶນຈາກງົບປະມານພາຍໃນແມ່ນ 22,080 ຕື້ກີບ, ເທົ່າກັບ 96% ຂອງແຜນປີ. ສ່ວນການລົງທຶນຈາກການຊ່ວຍເຫຼືອທາງດ້ານການເພື່ອພັດທະນາ ຫຼືວ່າ ODA ແມ່ນ 54,493 ຕື້ກີບ, ເທົ່າກັບ 146% ຂອງແຜນ. ການລົງທຶນຈາກເອກະຊົນພາຍໃນ ແລະ ຕ່າງປະເທດ 266,494 ຕື້ກີບ, ເທົ່າກັບ 266% ຂອງແຜນ, ແຜນການແມ່ນ 100,000 ຕື້ກີບ ແລະ ການລົງທຶນຈາກແຫຼ່ງອື່ນໆ ນັບທັງການປະກອບສ່ວນຈາກຊຸມຊົນ ແລະ ສັງຄົມ ປະຕິບັດໄດ້ 44,305 ຕື້ກີບ, ເທົ່າກັບ 100% ຂອງແຜນການ, ແຜນການແມ່ນ 44,305 ຕື້ກີບ.